ກໍຖືວ່າຫຼາຍຄັ້ງແລ້ວ ແຕ່ວ່າຊຸດນີ້ກໍມີການປ່ຽນແປງບາງອັນ. ສະນັ້ນ ຂ້າພະເຈົ້າຂໍອະນຸຍາດສະເໜີບາງຈຸດທີ່ສຳຄັນເນາະ. ພິທີເຜີຍແຜ່ເອກະສານແຈ້ງຊັບສິນໃຫ້ນາຍຕຳຫຼວດທົ່ວກອງບັນຊາການ ປກສ ແຂວງໄຊສົມບູນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ທັນວາ 2024 ນີ້ ທີ່ສະໂມສອນກອງບັນຊາການ ປກສ ແຂວງ ພາຍໃຕ້ການເປັນປະທານຮ່ວມຂອງທ່ານພັນເອກ ວົງພັນ ຄຳພະຈັນ ຮອງກົມກວດກາກວດການກະຊວງປ້ອງກັນຄວາມສະຫງົບ, ທ່ານພັນເອກ ວິໄລ ແກ້ວວິໄລຫົງ ຮອງກອງບັນຊາການ ປກສ ແຂວງໄຊສົມບູນ, ມີບັນດາຫ້ອງກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ຄະນະຮັບຜິດຊອບເຜີຍແຜ່ເອກະສານທີ່ມາຈາກກະຊວງ, ກອງບັນຊາການຫ້າເມືອງ ຕະຫຼອດຮອດນາຍຕຳຫຼວດເຂົ້າຮ່ວມ. ໃນພິທີ, ທ່ານພັນເອກ ວົງພັນ ຄຳພະຈັນ ຮອງກົມກວດກາກວດການກະຊວງປ້ອງກັນຄວາມສະຫງົບ ຜ່ານບົດແນະນຳຂອງອົງການກວດກາລັດຖະບານ ກ່ຽວກັບການຈັດຕັ້ງປະຕິບັດດຳລັດວ່າດ້ວຍການແຈ້ງຊັບສິນສະບັບປັບປຸງ. ທັງນີ້ກໍເພື່ອເປັນການຜັນຂະຫຍາຍດຳລັດຂອງລັດຖະບານ ວ່າດ້ວຍການແຈ້ງຊັບສິນໃຫ້ຖືກຕ້ອງ, ເປັນເອກະພາບ, ມີປະສິດທິຜົນ ແລະ ທົ່ວເຖິງທຸກເປົ້າໝາຍ ຕາມທີ່ໄດ້ກຳນົດໃນດຳລັດດັ່ງກ່າວ, ທັງເປັນບ່ອນອີງໃຫ້ຄະນະພັກ, ອົງການປົກຄອງ, ອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ໃນການຈັດຕັ້ງປະຕິບັດຢ່າງລະອຽດ ກ່ຽວກັບການແຈ້ງຊັບສິນ ແລະ ລາຍຮັບຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດໃນທົ່ວປະເທດ, ເຮັດໃຫ້ອົງການຮັບແຈ້ງຊັບສິນ ແລະ ຜູ້ທີ່ເປັນເປົ້າໝາຍແຈ້ງຊັບສິນ ໄດ້ຮັບຮູ້, ເຂົ້າໃຈ, ມີຄວາມເປັນເອກະພາບ ແລະ ເປັນເຈົ້າການໃນການຈັດຕັ້ງປະຕິບັດດ້ວຍຄວາມຮັບຜິດຊອບສູງ, ແນໃສ່ເຮັດໃຫ້ການແຈ້ງຊັບສິນ ແລະ ລາຍຮັບດຳເນີນໄປຢ່າງຖືກຕ້ອງ, ຈະແຈ້ງ, ຄົບຖ້ວນ ແລະ ທັນຕາມເວລາທີ່ກຳນົດ. ໂອກາດນີ້, ຄະນະຮັບຜິດຊອບເຜີຍແຜ່ເອກະສານ ໄດ້ຂຶ້ນເຜີຍແຜ່ເອກະສານສຳຄັນດັ່ງນີ້: ບົດແນະນຳຂອງອົງການກວດກາລັດຖະບານ ວ່າດ້ວຍການຄຸ້ມຄອງ ແລະ ນຳໃຊ້ສຳນວນເອກະສານແຈ້ງຊັບສິນ, ແຜນການຂອງກົມກວດກາກວດການ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກ່ຽວກັບການແຈ້ງຊັບສິນ ແລະ ລາຍຮັບຂອງນາຍຕຳຫຼວດຢູ່ກະຊວງປ້ອງກັນຄວາມສະຫງົບປະຈຳປີ 2024, ຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບແຈ້ງຊັບສິນ ແລະ ລາຍຮັບໃນກຳລັງກະຊວງປ້ອງກັນຄວາມສະຫງົບ ແລະ ດຳລັດຂອງລັດຖະບານ ວ່າດ້ວຍການແຈ້ງຊັບສິນ. ໃນຕອນທ້າຍຂອງພິທີ, ທ່ານພັນເອກ ວິໄລ ແກ້ວວິໄລຫົງ ຮອງກອງບັນຊາການ ປກສ ແຂວງໄຊສົມບູນ ໄດ້ມີຄຳເຫັນຕໍ່ພິທີດັ່ງກ່າວ. ກ່ອນອື່ນ, ທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ, ເຊິ່ງມັນເປັນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນກົງຈັກການຈັດຕັ້ງພັກລັດ, ເວົ້າລວມ, ເວົ້າສະເພາະກໍຄືໃນກຳລັງປ້ອງກັນຄວາມສະຫງົບແຂວງໄຊສົມບູນ ແລະ ຍັງໄດ້ຮຽກຮ້ອງມາຍັງພາກສ່ວນທີ່ກ່ຽວຂ້ອງ ຈົ່ງພ້ອມກັນເອົາໃຈໃສ່ເຊື່ອມຊຶມບັນດາເອກະສານດັ່ງກ່າວ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ເພື່ອນຳໄປຈັດຕັ້ງປະຕິບັດວຽກງານແຈ້ງຊັບສິນໃຫ້ມີຜົນສຳເລັດ. ສຸດທ້າຍລະໝູນໄປໝູນມາກໍເຂົ້າຄືສະຫາຍຂອງກູມີຄຳເຫັນ. ອັນນີ້ເຫັນດີກັບພາບເລີຍນະ. ເຮົາມີຕອນນີ້ກໍຈົບຕອນນີ້ນະ, ບໍ່ເປັນຫຍັງ, ໝູນວຽນເທື່ອມັນເຕີບໂຕ ຈົດເທື່ອໜ້າກໍເພີ່ມຂຶ້ນ. ຍົກຕົວຢ່າງນີ້ ຂ້າພະເຈົ້າກໍເຫັນດີກັບພາບນຳຄະນະເພິ່ນຕອບ. ແຕ່ວ່າບັນຫາເລື່ອງທີ່ດິນ